ຈົ້າຢາກໄດ້ລູກຈັກຄົນເກາະ? ສີ່. ເຈົ້າຢາກໄດ້ລູກສີ່ຄົນ? ໂດຍ. ປ້າໂທ້ ນ້ອງເອີຍ ຢາກໄດ້ຜູ້ຍິງຫຼືຜູ້ຊາຍນີ້? ຜູ້ຍິງສອງ ຜູ້ຊາຍສອງ. ເຈົ້າຢາກໄດ້ລູກຫັ້ນສີ່ຄົນ. ໂດຍ. ຜູ້ຍິງສອງ ແມ່ນ ຜູ້ຊາຍສອງ. ໂດຍ. ເຈົ້າຕອນນີ້ອາຍຸ 15 ປີ. ໂດຍ. ເອົາຜົວແຕ່ອາຍຸ 13 ປີ. ໂດຍ. ໂຫດແທ້ເນາະນ້ອງສາວນີ້. ຖືພາກັນຕັ້ງແຕ່ 13. ເອີ ໂຫດແທ້ເນາະ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ເຮົາມາຫາຄອບຄົວໜຶ່ງໂຕ ມີລູກຕັ້ງແຕ່ 13 ປີນະພີ່ນ້ອງ ກ່ອນນ້ອງຕຸ້ມອີກ. ມື້ນີ້ເປັນມື້ທີສອງທີ່ເຮົາເຂົ້າມາເຮືອນເພິ່ນ ກະ ໂອ້ ເບິ່ງເຮືອນລາວນະ ຝົນຕົກແດ່ ຊ່ວງນີ້ໜ້າຈະປຽກໝົດແລ້ວພີ່ນ້ອງ. ອັນນີ້ມາເຮືອນລູກບໍ່ ອັນນີ້ກະ ບໍ່ແມ່ນຕິ? ໄມ້ລະ ໄອ້ຕິດໄມ້ຫັ້ນແນ່. ຈະຢູ່ນຳໃຜມື້ນີ້ນະ? ຢູ່ນຳລູກ. ຢູ່ນຳລູກ. ຜົວໄປໃສລະ? ຜົວໄປເຮັດວຽກ. ລາວໄປເຮັດວຽກອີ່ຫຍັງຜົວ? ເຮັດວຽກຈີນ. ຜົວໄປເຮັດວຽກຈີນ. ຈັກໂມງຜົວຈະມານັ້ນ? ບໍ່ໄດ້ມາ. ອ້າວ ນອນຢູ່ພຸ້ນບໍ່? ໂດຍ. ໄກບໍ່ລາວໄປນະ? ໄກລະ. ເອີ ລາວເຮັດວຽກໄດ້ມື້ລະເທົ່າໃດ? ບໍ່ຮູ້. ອ້າວ ລາວບໍ່ໄດ້ເອົາເງິນມາໃຫ້ເຈົ້າບໍ່ຊະ? ຍັງບໍ່ໄດ້ເອົາເງິນ. ເອີ ຫາກໍໄປເຮັດບໍ່? ໂດຍ. ຢູ່ເຮືອນກັບລູກບໍ່ຢ້ານບໍ່? ຢູ່ນຳກັນແຕ່ສອງຄົນນີ້. ຢ້ານຫຍັງ? ພໍ່ກໍມາຈອບຢູ່ຕິ? ຈອບມື້ວານນີ້. ກິນເຂົ້າກິນນ້ຳແລ້ວ? ຍັງ. ຍັງບໍ່ໄດ້ກິນຢູ່. ຊິກິນຫຍັງມື້ນີ້? ພາລູກກິນເຂົ້າກັບຫຍັງນີ້? ບໍ່ຮູ້ຊິກິນຫຍັງ ບໍ່ມີອາຫານກິນ. ໂອ້ ຊິເຮັດແນວໃດບັດນີ້ນະ? ອົດເອົາ. ລູກບໍ່ໄຫ້ບໍ່ ຫິວເຂົ້າ? ລູກກໍບໍ່ໄດ້ກິນເຂົ້າ. ມີແຮງເອົານ້ຳນົມໃຫ້ລູກກິນຢູ່ບໍ່? ເຂົ້າກໍບໍ່ໄດ້ກິນບັດນີ້. ເອົາ ເອົາ ເອົາ. ໝົດເຂົ້າໝົດປາກະປ໋ອງໃຫ້ມື້ນັ້ນໝົດລະ? ໝົດແລ້ວ. ກິນໄດ້ຈັກມື້ຫັ້ນ? ສອງມື້. ສອງມື້. ໂດຍ. ເອົາ ດຽວຈັກໜ້ອຍຫາມາໃຫ້ໃໝ່. ເປັນຈັ່ງໃດ ຝົນຕົກຢູ່ບໍ່? ຕົກ. ປຽກບໍ່ຢູ່ໃນນະ? ບໍ່ໄດ້ປຽກປານໃດດອກ. ຈັກໜ້ອຍໄຟບັດກໍຮົ່ວແລ້ວ ຂ້ອຍເບິ່ງນີ້ນະ. ອີນາງ ອັນນີ້ດຽວກະປີຊິເລົ່າໃຫ້ຟັງ. ເຈົ້າມີລູກຕອນຈັກປີກໍອີ່ຫຼ້າ? ມີລູກຕອນ 14. ເກີດນະຕອນ 14 ແມ່ນບໍ່? ໂດຍ. ຖືພາຕັ້ງແຕ່ 13. ໂດຍ. ເກີດ ດຽວນີ້ໄດ້ເທົ່າໃດແລ້ວ? ລູກຂ້ອຍກໍ 8 ເດືອນແລ້ວ. ລູກ 8 ເດືອນ ເຈົ້າໄດ້ເທົ່າໃດເຈົ້ານະ? 15 ປີ. ລາວຫາກໍ 15 ແລ້ວພີ່ນ້ອງ. ແຕ່ແລກ ໂອ້ ເຮົາໄດ້ຍິນເຮົາຈົນບໍ່ຢາກເຊື່ອຫັ້ນແຫຼະ. ໄດ້ລູກຕັ້ງແຕ່ນ້ອຍອີ່ຫຼີ. ເຈົ້າເອົາຜົວແປັບດຽວແລ້ວກໍໄດ້ລູກເລີຍແມ່ນບໍ່? ໂດຍ. ຄືເອົາຜົວໄວແທ້ລະ? ໄວແຫຼະ. ເຫັນພໍ່ແມ່ທຸກກໍເອົາຜົວໄວ. ເຫັນພໍ່ແມ່ທຸກແລ້ວເອົາຜົວ. ໂດຍ. ຜົວເປັນຄົນບ້ານໃດຫັ້ນ? ບ້ານນາດອນ. ນາດອນ. ໄປຫຼິ້ນບໍ່? ໄປຫຼິ້ນແລ້ວເຫັນກັນບໍ່? ໂດຍ. ເຫັນກັນຈັກເທື່ອອີ່ລະ? ໄດ້ແຫຼະ ສອງສາມເທື່ອ. ເຫັນສອງສາມເທື່ອແລ້ວກໍເມືອນຳກັນເລີຍ? ໂດຍ. ເຈົ້າກໍເຮັດດອງເຮັດຫຍັງຢູ່ບໍ່? ບໍ່ ບໍ່ໄດ້ເຮັດ. ເຮັດ ມີແຕ່ມັດແຂນນີ້ບໍ່? ບໍ່ໄດ້ມັດ. ອ້າວ ບໍ່ໄດ້ເຮັດຫຍັງເລີຍ? ໂດຍ. ບໍ່ມີເລີຍເນາະ ຄືວ່າແຫຼະ. ຍັງຊິເອົາອີກຢູ່ແມ່ນບໍ່ລູກນີ້? ຊິເອົາແຫຼະ. ຈະໄດ້ຈັກຄົນ? ສີ່ຄົນ. ຢາກໄດ້ສີ່ຄົນ. ຄືຢາກໄດ້ຫຼາຍແທ້ເຈົ້າ? ຢາກໄດ້ຫຼາຍແຫຼະ. ຢ້ານເຖົ້າບໍ່ມີຄົນລ້ຽງ. ຢ້ານເຖົ້າບໍ່ມີຄົນລ້ຽງ. ໂດຍ. ເອົ້າ ກໍເຈົ້າຊິລ້ຽງຢູ່ບໍ່ຊັ້ນ? ຄັນສົມມຸດວ່າໄດ້ລູກຫຼາຍ. ບໍ່ຮູ້. ອັນນີ້ນະ ມັນຂຶ້ນກັບອັນນັ້ນໄດ໋ ຂຶ້ນກັບພໍ່ກັບແມ່ບອກ ກັບພໍ່ກັບແມ່ສອນໄດ໋. ເຖິງຊິລູກຜູ້ດຽວກໍໄດ້ກິນແຮງຄືກັນ ຄັນວ່າລ້ຽງນະ. ໂດຍ. ຜູ້ຊາຍນີ້ ໂອ້ຍ ຂ້ອຍຢ້ານ ແມ່ເອີຍ ເອົາເງິນໃຫ້ເຮົາໄປແຕ່ງເມຍແດ່ ແມ່ນບໍ່? ແມ່ນແຫຼະ. ໄປ ເອົາໄວ້ກ່ອນກໍໄດ້ ອັນນີ້ນະ ສຽງມັນດັງກອກແກກກອກແກກ. ແມ່ເອີຍ ເອົາເງິນໃຫ້ເຮົາໄປແຕ່ງເມຍແດ່. ຄັນໄດ້ຜູ້ຍິງຍັງໄຄ ແລ້ວຍັງໄດ້ຄ່າດອງ. ຢາກໄດ້ຜູ້ຍິງຈັກຄົນ ຜູ້ຊາຍຈັກຄົນ? ຜູ້ຍິງສອງ ຜູ້ຊາຍສອງ. ຄືຢາກໄດ້ໄປຮອດສີ່ພຸ້ນນະ ຄືຢາກໄດ້ຫຼາຍແທ້. ຊິລ້ຽງກໍຈະກຸ້ມຢູ່ບໍ່ບັດນີ້? ບໍ່ໄດ້ກຸ້ມປານໃດດອກ. ຄົນດຽວກໍຍັງບໍ່ມີຫຍັງໃຫ້ລູກກິນແຫຼະ. ໂດຍ. ເປັນຫຍັງລູກເຈົ້າ? ມັນບໍ່ໄດ້ຫິວເຂົ້າ ບໍ່ໄດ້ກິນເຂົ້າ. ຫິວເຂົ້າ. ປ້ອນກໍບໍ່ໄດ້ກິນ. ເອົາ ເປັນຫຍັງ ບໍ່ສະບາຍບໍ່? ໂດຍ. ເປັນໄຂ້ບໍ່? ໂດຍ. ອາການມັນປ່ຽນ. ບໍ່ໄດ້ພາລູກໄປກວດເບິ່ງບໍ່? ບໍ່. ເປັນຈຸ່ມແບະໄປ ມາຝາກລູກໃຫ້ເອົາ. ອ້າຍເຈົ້າບໍ່ນະ? ອ້າຍ. ອ້າຍຜູ້ທິດກຳເນີດນີ້. ໂດຍ. ເວົ້າກັບພີ່ໆຖືກໆ ແລ້ວພີ່ນ້ອງ ຫຼິ້ນພັນຕະຫຼອດເລີຍ. ຝົນນີ້ຕົກແຮງຂະໜາດເນາະແຖວນີ້. ໂດຍ ແຮງລະ. ເຈົ້າຄິດບໍ່ອີ່ຫຼ້າ ຄັນສົມມຸດວ່າໄດ້ລູກຮອດສີ່ຄົນນະ ຢາກໄປຝັງເຂັມຢູ່ບໍ່? ຝັງແຫຼະ. ກໍມີຄົນຝັງບໍ່? ຢູ່ແຖວນີ້ກໍມີຄົນຝັງເຂັມບໍ່? ມີ. ປົກກະຕິນັ້ນຊິກິນຢາ ຫຼືວ່າຊິສັກຢາ ອັນນີ້ກໍມັນແລ້ວແຕ່ເນາະ. ໂດຍ. ແຕ່ວ່າຄັນດີທີ່ສຸດໄລຍະຍາວກໍຄືຝັງເຂັມ ເຈັບແຕ່ເທື່ອດຽວ. ແຕ່ວ່າຕ້ອງຖ້າໃຫ້ມັນຮອດສີ່ຄົນກ່ອນ. ໂດຍ. ຄືບໍ່ເວັ້ນໄລຍະຫ່າງແດ່ອີ່ຫຼ້າ? ຄືສົມມຸດວ່າເຈົ້າໄດ້ຜູ້ນີ້ແລ້ວ ຝັງເຂັມ 3 ປີ ແລ້ວໃຫ້ຜູ້ນີ້ໃຫຍ່ ແລ້ວຈັ່ງມີ ມັນນັ້ນບໍ່ໄດ້ແມ່ນບໍ່? ບໍ່ຮູ້ຊິເຮັດແນວໃດ. ຝັງເຂັມກໍບໍ່ໄດ້ເສຍເງິນດອກ ຂໍແຕ່ເຮົາມີປຶ້ມສຳມະໂນຄົວ. ເຈົ້າມີປຶ້ມສຳມະໂນຄົວ? ບໍ່ມີ. ເອົ້າ ຊຸເຈົ້າຢູ່ເປັນຄອບຄົວໃຫຍ່ ບໍ່ມີປຶ້ມສຳມະໂນ? ມີ. ເຈົ້າເຂົ້ານຳພໍ່ນຳແມ່ແມ່ນບໍ່? ບໍ່ໄດ້ເຂົ້າເລີຍ. ເອົ້າ ຢູ່ນຳກັນບໍ່ໄດ້ເອົາກັນເຂົ້າສຳມະໂນຄົວ? ບໍ່ໄດ້ແຈ້ງເກີດເລີຍ? ແຈ້ງແຕ່ຕອນນັ້ນ. ຍາກໄດ໋ ຄັນສົມມຸດວ່າບໍ່ມີປຶ້ມສຳມະໂນຄົວນີ້ ຄືເຈົ້າໄປຫາໝົງຫາໝໍນີ້ກໍເສຍເງິນເຕັມໆໄດ໋ ຊ້ຳບໍ່ແມ່ນຄົນລາວຫັ້ນນະ. ປະຊາກອນຕົກຫຼົ່ນແລ້ວແບບນີ້ນະ ຢ່າງໜ້ອຍກໍຕ້ອງມີບັດປະຈຳໂຕນຳ. ເຮົາມີ ຄືວ່າເຂດນີ້ນະ ເລື່ອງບັດປະຈຳໂຕບໍ່ມີເປັນເລື່ອງປົກກະຕິ ແຕ່ວ່າຢ່າງໜ້ອຍກໍຕ້ອງມີປຶ້ມສຳມະໂນຄົວນະ. ພີ່ນ້ອງ ຝົນຕົກແລ້ວ ແລ້ວກໍເອົ້າ ບາດນີ້ນະ ຮ້ອນກໍຮ້ອນແຮງ ມັນບໍ່ຢູ່ໃນນະ. ໂດຍ. ພາກັນນອນ ເບິ່ງເດີ ຂໍອະນຸຍາດເດີລະ. ໂດຍ. ປູສາດນີ້ບໍ່ນອນນະ? ປູ. ໄປ ຈະຂຶ້ນໄປເທິງເຮືອນໄດ້ບໍ່? ໄດ້. ພາກັນປູສາດນອນ ນອນຢູ່ນີ້ນີ້. ໂດຍ. ຝົນຕົກແຮງມັນບໍ່ພະບໍ່? ພະແຫຼະ ໜ້ອຍດຽວ. ພະຢູ່ ແຕ່ວ່າບໍ່ແຮງ ແພບັດກັນ ມັນຍັງບໍ່ທັນໄດ້ຂາດ ຄັນຊິວ່າເນາະ. ໂດຍ. ຖ້າມັນຂາດຫຼາຍຈັກໜ້ອຍນີ້ກໍໜ້າຈະໝົດແລ້ວ. ຂ້ອຍມາແຕ່ເທື່ອບໍ່ພໍ້ຜົວເຈົ້າຈັກເທື່ອ. ປະມານຈັກປີແລ້ວຜົວເຈົ້ານະ? ໄດ້ແຫຼະ 24 25. 24 25 ແລ້ວ. ໂດຍ. ກໍຜູ້ໃຫຍ່ຄັກແນ່ແລ້ວ. ເຈົ້າຊື່ອີ່ຫຍັງກໍອີ່ຫຼ້າ? ເຖົ້ານ້ອຍ. ຮະ? ອານ້ອຍ. ເຈົ້າໃດ? ຂ້ອຍນະ. ດຳ. ນາງດຳ. ໂດຍ. ລືມນະເດ້ ມື້ນັ້ນອ້າຍກໍຖາມແລ້ວເນາະ. ໂດຍ. ລືມຊື່ ເຮົາບໍ່ຄ່ອຍຊິຈື່ຊື່ປານໃດດອກ ພີ່ນ້ອງ ໄປຫຼາຍບ່ອນ. ເຮືອນລາວ ເຮືອນນີ້ກໍພີ່ນ້ອງແມ່ນບໍ່ເຮັດໃຫ້? ໂດຍ. ເຮັດຊ່ວຍກັນ ດັງໄຟຢູ່ເທິງເຮືອນ. ແພບັດມັນຊິບໍ່ໄໝ້ບໍ່? ບໍ່ໄດ້ໄໝ້ປານ. ຖືກຄວັນນີ້ມັນໂດກໄດ໋ອີ່ຫຼ້າ ແພບັດນະ. ໂດຍ. ຖືກຄວາມຮ້ອນແລ້ວກໍນັ້ນ ເບິ່ງແຕ່ເສົາອີ່ຫຍັງຫັ້ນ ຈົນດຳໝົດ ຖືກຄວັນ. ຄັນດັງໄຟຢູ່ລຸ່ມນີ້ດັງໄດ້ບໍ່? ໄດ້ ແຕ່ຝົນຕົກ. ຝົນຕົກແລ້ວມັນປຽກ. ໂດຍ. ຄືວ່າແລ້ວມັນຍາກເນາະ ບໍ່ມີພື້ນທີ່. ຂຸດເອົາ ເປັນບໍ່ຂຸດດັງໄຟນະ? ຂຸດເຮັດສອງທາງເປັນຮູ. ບໍ່ເປັນ. ຍາກພີ່ນ້ອງເອີຍ. ໂອ້ຍ ເບິ່ງຝາກະແຕະ ຂ້າງໜຶ່ງເປັນ ຝານີ້ມັນໝົດແມ່ນບໍ່ ແລ້ວແພບັດມາຄຸມ ຫຼືວ່າຊິເຮັດແບບນີ້ໝົດເລີຍ? ອັນນີ້ບໍ່ປຽກຊັ້ນບໍ່ ໃຊ່ລະ? ບໍ່ປຽກ ປຽກໜ້ອຍດຽວ. ໃຄແນ່ ກໍຖືວ່າເຂົາເຈົ້າເຮັດດີໄດ໋ພີ່ນ້ອງ ເປັນແບບນີ້ນະ. ບາງເຮືອນນີ້ ປາໂທ້ ຫຼັງບັກໃຫຍ່ ຝົນຕົກນີ້ປຽກໝົດ. ຍາກເນາະ ອາກາດກໍຮ້ອນໆ. ຜົວເຈົ້າໄປຈັກມື້ແລ້ວອີ່ຫຼ້າ? ເຈັດມື້ແລ້ວ. ປ້າ ເຈັດມື້ລະ. ໂດຍ. ບໍ່ຄິດຮອດຜົວບໍ່? ຄິດຮອດແລ້ວ. ຄິດຮອດເນາະ. ມື້ວານນີ້ເມືອແລ້ວ. ຮະ? ມື້ວານນີ້ຜົວຂ້ອຍເມືອ. ມື້ວານນີ້ຜົວມາ? ໂດຍ. ມາແລ້ວກໍໄປອີກ? ໂດຍ. ໄດ້ເຊົາຄິດຮອດແລ້ວມື້ວານນີ້. ໂດຍ. ຄັນຜົວໄປເປັນເດືອນຊິເຮັດແນວໃດອີ່ຫຼ້າ? ອົດເອົາ. ໃຈຊິຂາດແລ້ວແມ່ນບໍ່? ໂດຍ. ຄິດຮອດແຮງ ໃຈເຕັ້ນຕຶກໆ ຕຶກໆ ແລ້ວ. ໂອ້ ລູກກໍບໍ່ໃຫ້ຫາພໍ່ບໍ່? ບໍ່ ບໍ່ໃຫ້ ຍັງບໍ່ທັນຮູ້ຫຍັງເທື່ອສ່ຳນັ້ນເນາະ. ໂດຍ. ເວົ້າເປັນແລ້ວບໍ່? ບໍ່. ເຈົ້າ ຄວາມຄິດເຈົ້າ ເຈົ້າຢາກເອົາລູກເຂົ້າໂຮງຮຽນຢູ່ບໍ່? ຢາກເຂົ້າແຫຼະ. ເອົາເຂົ້າ. ໂດຍ. ເພາະວ່າເຈົ້ານະໄດ້ເຂົ້າບໍ່ໂຮງຮຽນນະ? ບໍ່. ເຈົ້າບໍ່ໄດ້ເຂົ້າ. ໂດຍ. ເຫດຜົນກໍຄືເຈົ້າບໍ່ໄດ້ເຂົ້າ ແລ້ວຢາກໃຫ້ລູກໄດ້ຮຽນແມ່ນບໍ່? ໂດຍ. ມັນໃຊ້ຊີວິດລຳບາກພີ່ນ້ອງ ຄັນເຮົາບໍ່ເປັນໜັງສືນະ. ປ.1 ກໍບໍ່ໄດ້ເຂົ້າເຈົ້າ? ເຂົ້າ. ເຂົ້າ ປ.1 ເຂົ້າຮອດ ປ. ຫຍັງ? ຮອດ ປ.5. ໂອ້ ເຂົ້າຮອດ ປ.5 ຂຽນໄດ້ຢູ່ບໍ່? ບໍ່ໄດ້ຂຽນ ບໍ່ໄດ້ອ່ານ. ເອົ້າ ຂຶ້ນພູຕະຫຼອດ. ແຕ່ຄູຢູ່ບ້ານເຮົາຂຶ້ນຕະຫຼອດເລີຍ. ບໍ່ໄດ້ເຂົ້າໂຮງຮຽນ? ໂດຍ. ແຕ່ວ່າຂຶ້ນຫ້ອງຕະຫຼອດແມ່ນບໍ່? ໂດຍ. ເປັນແນວໃດຄືວ່ານັ້ນ ຄືວ່າບໍ່ໄດ້ຮຽນ? ເຈົ້າບໍ່ໄດ້ໄປບໍ່ ຫຼືວ່າຄູບໍ່ມາ? ບໍ່ໄດ້ໄປ. ໄປເຮັດວຽກຕະຫຼອດແມ່ນບໍ່? ໂດຍ. ເຮັດວຽກຕະຫຼອດແລ້ວບໍ່ໄດ້ຮຽນ. ຂຽນຊື່ຕົວເອງນີ້ເປັນບໍ່ ນາງດຳ? ເປັນ ເປັນແຕ່ຊື່ຕົວເອງແຫຼະ. ຊື່ລູກໄດ້ເປັນບໍ່? ຊື່ລູກ ບໍ່ຮູ້. ລູກຊື່ວ່າແນວໃດກໍ? ພານາ. ພານາ. ໂດຍ. ຂຽນໄວ້ລະຊື່ລູກຕົວເອງຈັ່ງຮູ້. ຜົວ ຄັນຂ້ອຍຟ້ອງສະຫຼະໃຫ້ນີ້ຂຽນເປັນບໍ່? ບໍ່ເປັນ. ອ້າວ ສະຫຼະກໍບໍ່ໄດ້. ຄືວ່າຫັ້ນແຫຼະ ແມ່ນຢູ່ວ່າກໍຈະເຂົ້າໂຮງຮຽນ ແຕ່ວ່າເຮັດວຽກເຮັດງານແລ້ວກໍບໍ່ໄດ້ໄປເນາະ. ໂດຍ. ຂຶ້ນພູຕະຫຼອດແມ່ນລະແມ່ນບໍ່? ຂຶ້ນພູຕະຫຼອດເລີຍ. ຕັ້ງແຕ່ນ້ອຍພຸ້ນ? ໂດຍ. 2-3 ອາທິດຈຶ່ງເມືອເຮືອນອີກ. ປ້າ ໄປນອນຢູ່ພຸ້ນເລີຍ? ໂດຍ. ເຮັດວຽກຕັ້ງແຕ່ນ້ອຍ ສົມພໍແລ້ວເນາະ ທຸກກໍເລີຍເອົາຜົວບັດນີ້. ໂດຍ. ເອົາຜົວແລ້ວສະບາຍບໍ່ບັດນີ້? ບໍ່ໄດ້ສະບາຍ ແຮງກະແຕັກ ແຮງໜັກກວ່າເກົ່າອີກ. ໂດຍ. ຄວາມຄິດເຈົ້າວ່າເອົາຜົວແລ້ວລະຊິສະບາຍແມ່ນບໍ່? ໂດຍ. ເອົາໄປມາພັດຄິດຜິດແລ້ວ ແຮງໄດ້ລູກເສີຍ. ຄັນຕົວເອງອົດນະບໍ່ເປັນຫຍັງດອກ ອັນນີ້ລູກອົດນຳແມ່ນບໍ່? ໂດຍ. ລູກກໍບໍ່ໄດ້ກິນ. 13 ປີ. ເບິ່ງເຮືອນລຳພີ່ນ້ອງ. ເອົາແຕ່ນ້ອຍເວີຍ. ໄຄແຕ່ຜ້າບັດກໍຍັງບໍ່ທັນໄດ້ຂາດ ຄັນຂາດນີ້ພໍແຮງອີກແລ້ວນີ້. ເບິ່ງພີ່ນ້ອງ ແຖວບ້ານກໍຈະເຮັດຊ່ອຍກັນ ພີ່ນ້ອງກໍຈະຊ່ອຍກັນ ເພາະວ່າລາວໄປຢູ່ເຮືອນຜົວລາວ ແລ້ວກໍຍ້າຍມາພີ່ນ້ອງ. ຢູ່ເຮືອນຜົວລາວບໍ່ມີເຂົ້າກິນແລ້ວແຫຼະ ຍ້າຍມານີ້ກໍຢູ່ນຳພໍ່ນຳແມ່. ດຽວຊິຫາຕັກເຂົ້າແບ່ງໝີ່ແບ່ງປາກະປ໋ອງໄປໃຫ້ນ້ອງໄວ້ກິນມື້ແລງພີ່ນ້ອງ ບໍ່ມີເຂົ້າກິນ ລູກກໍຫິວເຂົ້າ ບໍ່ສະບາຍອີກ. ເອົາອີ່ນາງ ອັນນີ້ນະເອົາໄວ້ກິນເດີ. ຂອບໃຈ. ໜ້າຈະພໍໄດ້ຈຸນເຈືອ ມື້ນີ້ຍັງບໍ່ໄດ້ກິນເຂົ້າ. ປົງໄວ້ກໍໄດ້ ຄັນມັນໜັກນະ. 13 ປີເອົາຜົວໄປ ບໍ່ຮູ້ຈະກິນເຂົ້າກັບຫຍັງມື້ນີ້ ອົດ ພາລູກອົດ ບໍ່ມີອາຫານກິນເນາະ. ໂອ້ ນ້ອງຫຼ້າ ດຽວຄິດອັນ ແກະເບິ່ງກ່ອນ ແກະເບິ່ງກ່ອນ. ມີເລືອກເຄື່ອງໃໝ່ ມີສິ້ນເດີຫຼ້າເດີ ມີສິ້ນ ແລ້ວກໍມີເກີບ ແລ້ວກໍມີສົ້ງເສື້ອ ເກີບ ໃສ່ໄດ້ບໍ່? ໃສ່ບໍ່ໄດ້ກໍໃຫ້ຜົວໃສ່ ຄືຊິພໍດີຢູ່ດອກ ຂ້ອຍວ່າ. ໂອ້ຍ ໃຫຍ່ໂພດບໍ່? ພໍດີເລີຍ ພໍດີເຄິ່ງໜຶ່ງ. ນຸ້ມເດ້ເກີບອັນນີ້ໄດ໋. ໂດຍ ອັນນ່າເພິ່ນຊື້ມາແຕ່ໄທພຸ້ນເດ້ນີ້. ເຈົ້າຕ່າງດາວ ຈັ່ງວ່າ FC ຊື້ມາແຕ່ໄທ ນຸ້ມຂະໜາດ ນຸ້ມ ເຄື່ອງຂອງນີ້ ເຈົ້າກໍນຸ່ງສິ້ນຢູ່ບໍ່? ສິ້ນກໍນຸ່ງ. ຮະ? ນຸ່ງ ສິ້ນ ພາສາບ້ານເຈົ້າເອີ້ນສິ້ນຫຍັງ ກໍເອົາໃຫ້ນີ້? ສິ້ນແຕ້ມ. ສິ້ນແຕ້ມ. ໂດຍ. ໂອ້ ເຮົາວ່າຮູ້ວ່າ ນ້ອງດຳ ເຈົ້າຮູ້ຢູ່ຕິເງິນໃບແສນ? ແຕ່ວ່າມັນຫຼາຍໃບແລ້ວບໍ່ຮູ້ ໂດຍ ວ່າເທົ່າໃດຫັ້ນນະ ຄວາມໝາຍ. ອໍ ແມ່ນ ມັນຫຼາຍໃບແລ້ວບໍ່ຮູ້ ໜັກມາ ລູກດຶງເນາະ. ລູກແລ້ວລູກດຶງ. ເຈົ້າຫາກໍອອກສະໃພ້ຈັກເດືອນແລ້ວນີ້ນະ? ບໍ່ໄດ້ເປັນເດືອນ 3 ມື້. ບໍ່ ອອກສະໃພ້ລູກອອກນີ້ ປີບໍ່ ລູກລະບໍ່ປີ? 8 ເດືອນ. ອີ່ຫຼ້າຈະຢູ່ກຳຈັກມື້? ຢູ່ໄຟຈັກມື້? ສາມ. 3 ມື້. ໂດຍ. ແມ່ຫົວສາວຢູ່ 3 ມື້. ແຂງແຮງເນາະ ຄົນແຂງແຮງ ແລະຄົນສົມບູນ. ຕາກຝົນໄດ້ຢູ່ບໍ່? ໄດ້. ໂອ້ ແສດງວ່າໄດ້ແລ້ວກະ ຕາກຝົນກໍໄດ້. ໄດ້ ໄດ້ແຕ່ໜ້ອຍດຽວຫັ້ນແຫຼະ. ໄດ້ໜ້ອຍດຽວ. ໂດຍ. ໄດ້ດຽວຫັ້ນແຫຼະ. ຄືຢູ່ໄວແທ້ລະ? ຢູ່ໄວແຫຼະ. ແຄ່ອອກ ແຄ່ເຂົ້າໄຟແລ້ວກໍແຄ່ອອກແມ່ນບໍ່? ໂດຍ. ລອງຖາມຢອກລາວວ່າ ບໍ່ແມ່ນລາວມີລູກຢູ່ບໍ່? ລາວວ່າບໍ່ມີ. ໝັ້ນໃຈບໍ່? ໝັ້ນໃຈລາວວ່າ. ໝັ້ນໃຈນີ້ລະເນາະ. ໂດຍ. ດຽວນີ້ລູກສີ່ຄົນຜູ້ໃດຊິເອົາ? ຮະ? ພໍ່ໃນກັນນ້ອງດຳ ໄດ້ຍິນກໍຕົກໃຈໝົດ. ດຽວໆ ບໍ່ແມ່ນລືມເປີດໄມອ້າຍ. ເຈົ້າຢາກໄດ້ລູກຈັກຄົນເກາະ? ສີ່. ເຈົ້າຢາກໄດ້ລູກສີ່ຄົນ? ໂດຍ. ປ້າໂຕນ້ອງເອີຍ ຢາກໄດ້ຜູ້ຍິງຫຼືຜູ້ຊາຍນີ້? ຜູ້ຍິງສອງ ຜູ້ຊາຍສອງ. ເຈົ້າຢາກໄດ້ລູກຫັ້ນສີ່ຄົນ. ໂດຍ. ຜູ້ຍິງສອງ ແມ່ນ ຜູ້ຊາຍສອງ. ໂດຍ. ເຈົ້າຕອນນີ້ອາຍຸ 15 ປີ. ໂດຍ. ເອົາຜົວແຕ່ອາຍຸ 13 ປີ. ໂດຍ. ໂຫດແທ້ເນາະນ້ອງສາວນີ້. ຖືພາກັນຕັ້ງແຕ່ 13. ເອີ ໂຫດແທ້ເນາະ ເອົາຜົວ ມັນກວ່າຮອດລຸ້ນອ້າຍອີກ. ແຕ່ວ່າລາວເອົາຜົວແຕ່ຍັງນ້ອຍ ບັດນີ້ລາວມີເປົ້າໝາຍທີ່ວ່າລາວຢາກໄດ້ລູກຍິງສອງຊາຍສອງນີ້ນະ ໂຕສຳຄັນນີ້ນະ. ເປົ້າໝາຍມັນໄວ້ລະ ບໍ່ເຄີຍໄດ້ຍິນ ເຮົາ ອ້າຍກັບບ່າວໃຈນີ້ບໍ່ເຄີຍໄດ້ຍິນຈັກເທື່ອເລີຍແບບນີ້ ວ່າຢາກໄດ້ລູກ ຕັ້ງເປົ້າໝາຍໄວ້ນະ. ເປົ້າໝາຍຢາກໄດ້ສີ່ຄົນເລີຍ. ໂດຍ. ເປັນຫຍັງຄືຢາກໄດ້ຮອດສີ່ຄົນນີ້ລະ? ຢາກໄດ້ສີ່ລະ ຢາກໄດ້ຫຼາຍແຕ່ລ້ຽງບໍ່ໄຫວດອກ. ລ້ຽງບໍ່ໄຫວແລ້ວ. ສີ່ຄົນຍັງບໍ່ຫຼາຍ. ສີ່ຄົນຍັງນ້ອຍຢູ່ແມ່ນບໍ່? ໂດຍ. ນີ້ ອ້າຍຊິບອກເດີ ອີ່ຫຼ້າ ນ້ອງຢາກໄດ້ລູກ ຖືກແລ້ວ ເຈົ້າຄິດນະ ຖືກແລ້ວ ແຕ່ວ່າໃຫ້ຜົວເຈົ້າຫາເງິນກັບພວກເຈົ້າຫາເງິນ ພໍຢູ່ພໍກິນ ຫຼືວ່າມີອັນຢູ່ອັນກິນ ແຕ່ວ່າກຸ້ມຕົວເອງ ແມ່ນ ແລ້ວກໍກຸ້ມລູກນຳ ແລ້ວເຮົາຈັ່ງເອົາເພີ່ມເດີ ບອກເດີ. ເອີ ເພາະວ່າ ເຈົ້າຊິພາດທ້າຍປີຫົວປີ ທ້າຍປີຫົວປີນີ້ ໂອ້ ທ້າຍປີຫົວປີນີ້ຄືບ່າວໃຈວ່າແລ້ວເນາະ ບໍ່ໄດ້ເດ້. ຄືຕົນເດັກນ້ອຍ ມາຫານ້ອງອີກເທື່ອໜ້າ ລ້ຽງກໍຈະບໍ່ກຸ້ມ. ປີໜ້ານີ້ລູກສອງແລ້ວບັດນີ້ເນາະ ຄືແມ່ນບໍ່? ແມ່ນ. ແມ່ນ ເຫັນເປົ້າໝາຍເດ້. ລາວກໍຍິ້ມດີເນາະ ນ້ອງດຳນີ້ເນາະ. ໂດຍ. ຄົນເດ້ຈົບເຈືອຂ້າງໃນໄປຕັ້ງຊື່ວ່າດຳ ພີ່ນ້ອງເອີຍ. ເອີ ນ້ອງກໍບໍ່ໄດ້ຂີ້ຮ້າຍ ຕັ້ງຊື່ວ່ານ້ອງດຳ. ເອົາປ່ຽນຊື່ໃໝ່ເປັນຫຍັງ? ເອົາຂາວເປັນຫຍັງ? ນ້ອງຂາວເປັນຫຍັງ? ເຈົ້າຄຳເນາະ ຊື່ເໝາະກັບລາວເດີ ຄຳເຈົ້າ. ຄຳ ອ້າຍເຮົາເລີຍ. ອ້າຍເຈົ້າຊື່ຄຳບໍ່? ໂອ້ຍ ອ້າຍເຮົາ ອ້າຍຊື່ຄຳ. ອ້າຍຊື່ຄຳ ນ້ອງບັດຊື່ດຳ. ອ້າຍຊື່ຄຳ. ໂດຍ. ເຈົ້າລະຊື່ດຳ. ໂດຍ. ວ້າຍ ເຈົ້າບໍ່ໄດ້ຄົນບຶ້ງມາແລ້ວເນາະ. ອີ່ຫຼ້າ ເຈົ້າ ຂໍອະນຸຍາດອີ່ຫຼ້າເດີ. ເຈົ້າຜົວແຕ່ນ້ອຍນະ ເຈົ້າເຄີຍໄປຫຼິ້ນຢູ່ບໍ່? ບໍ່. ບໍ່ເຄີຍ. ໂດຍ. ເຊໂປນຍັງ ແລ້ວເຈົ້າໄປຫຼິ້ນຈັກເທື່ອອີ່ຫຼ້າ? ໄກສຸດນະເທົ່າໃດ? ບໍ່ໄດ້ເຄີຍໄປ. ເອົ້າ ຢູ່ແຕ່ບ້ານນີ້? ໂດຍ. ເຈົ້າບໍ່ຢາກໄປຫຼິ້ນບໍ່? ຢາກນະ. ບໍ່ໄດ້ໃຊ້ຊີວິດເປັນໄວລຸ້ນເລີຍ? ໂດຍ. ເຊໂປນເຄີຍໄປບໍ່? ເຄີຍ. ບ້ານດົງນີ້ເຄີຍບໍ່? ບໍ່ເຄີຍ. ບ້ານດົງນີ້ບໍ່ເຄີຍ? ໂດຍ. ແມ່ນບ້ານດົງໃກ້ກ່ອນບໍ່ ຢູ່ນີ້? ໃກ້ກວ່າ. ອາດຈະບໍ່ເຄີຍໄປຫຼິ້ນອີ່ຫຼີບໍ່? ໂດຍ ບໍ່. ແບບມີງານແບບລຳວົງ ວົງດົນຕີ ເປັນບຸນເປັນຫຍັງເຂົາມາລົງນີ້ ໄດ້ໄປນຳເຂົາຢູ່ບໍ່? ບໍ່ ບໍ່ເຄີຍເລີຍ. ບໍ່ໄດ້ເຂົ້າສັງຄົມແນວນັ້ນເລີຍ? ໂດຍ. ກິນເຫຼົ້າກິນເບຍຢູ່ຮ້ານນີ້ແຮງບໍ່ໄດ້ໄປເລີຍ? ບໍ່. ບັດເຫັນຜົວເດ້ຊັ້ນ ເຫັນຜົວຢູ່ໃສ? ຜົວໄປຫຼິ້ນຢູ່ບ້ານນີ້. ເອີ ຜົວມາຫຼິ້ນຢູ່ນີ້ນີ້? ໂດຍ. ເຂົາເຈົ້າມາຈີບກັນຮອດເຮືອນ. ຈັກມື້ກໍເຫັນກັນ? ສອງສາມມື້ກໍເອົາເລີຍ. ສອງສາມມື້ລະເອົາເລີຍ? ໂດຍ. ເຫັນເຈົ້າເປັນແບບນີ້ ເຈົ້າກໍຮ້າຍຜົວເກັ່ງບໍ່ອີ່ຫຼ້າ? ຮ້າຍເກັ່ງແຫຼະ. ວ່າແລ້ວເບິ່ງໜ້ານີ້ ໂອ້ ຜົວຄືຊິຢ້ານແມ່ນບໍ່? ບໍ່ຢ້ານປານໃດດອກ. ອ້າວ ຜົວກໍເກັ່ງຄືກັນ. ສູ້ກັນອີກ. ໂອ້ ຄັກແທ້ບັດນີ້ນະ. ເປັນໄມ້ຢູ່ຕະຫຼາດເອົາໄວ້ຕີກັນບໍ່ນີ້? ຄັນໃຈຮ້າຍລະຈັບໂຕດົ້ນໃຫຍ່ໆນີ້ແມ່ນບໍ່? ບໍ່ ບໍ່ໄດ້ຈັບ ບໍ່ໄດ້ຕີກັນ. ໃຫ້ວ່າຫຍອກຊື່ໆລະ. ໂອ້ ຈຳເປັນແຫຼະ ໄດ້ເມຍເດັກນ້ອຍກໍຍອມຖືກດ່າແລ້ວເນາະ. ໂດຍ. ເອົາອີ່ຫຼ້າ ພໍໄດ້ເວົ້າຫົວ ໄດ້ຊິກັບກ່ອນເດີບັດນີ້ນະ. ໂດຍ. ຢູ່ດີມີແຮງ. ໂດຍ. ສຸຂະພາບແຂງແຮງ. ດຽວມື້ໜ້າອ້າຍເຂົ້າມາແລ້ວຊິມາຫາໃໝ່. ໂດຍ. ເອົາ ສະບາຍດີອີ່ຫຼ້າ. ໂດຍ ສະບາຍດີ. ໂອເຄພີ່ນ້ອງ ອັນນີ້ເຮົາກໍຊິໄປຫາຄອບຄົວອື່ນຕໍ່. ດຽວຖ້າຕິດຕາມເບິ່ງວ່າເຮົາຊິໄປຫາໃຜ. ຊ່ວງນີ້ນະ ກໍປີລົງຄລິບຊ້າ ກໍຕ້ອງຂໍໂທດຂໍອະໄພຫຼາຍໆພີ່ນ້ອງ ເພາະວ່າເຮົາຖ່າຍຫຼາຍແລ້ວເຮົາຕັດບໍ່ທັນ. ຖ່າຍໄປຮອດເຮືອນແຕ່ລະມື້ມັນກໍຄ່ຳແລ້ວພີ່ນ້ອງ ບັດເຮືອນເຮົາມັນບໍ່ມີສັນຍານ. ອັບຄລິບລົງບໍ່ທັນ ມື້ໃດກໍລົງຕອນເຊົ້າ ຕອນເຊົ້າຕະຫຼອດ. ພັດລົງຕອນເຊົ້າ ພັດບໍ່ມີໃຜເບິ່ງອີກ. ໂອ້ ກໍປີຈົນອຸກເລື່ອງລົງຄລິບນີ້ກະ ຄັນຊິລົງຕອນແລງກໍມັນບໍ່ທັນ ຄືແນວນີ້ແຫຼະພີ່ນ້ອງ ໄດ້ລົງມື້ລະຄລິບ. ໂອເຄພີ່ນ້ອງ ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດກໍປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກໍປີແດ່ເດີພີ່ນ້ອງ. ຕ້ອງຂໍຂອບຄຸນຂໍຂອບໃຈທາງຜູ້ໃຫຍ່ໃຈດີ ແລະກໍທ່ານຜູ້ຊົມທຸກທ່ານທີ່ເບິ່ງຈົນຈົບຄລິບ. ດຽວພໍ້ກັນໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍປີຊິຂໍຕົວໄປກ່ອນ. ສະບາຍດີ.